ແຂ່ງຂັນລາຍການນີ້ຈັດຂຶ້ນໃນວັນທີ 23 ຫາ 24 ພຶດສະພາ 2026 ທີ່ເດີ່ນບານເບສະຫວັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນໂດຍ ປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ທັງເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຂດເລືອກຕັ້ງເມືອງໄຊເສດຖາ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການເມືອງໄຊເສດຖາ, ປະທານຈັດງານ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະຫະພັນກິລາບານເຕະຄົນພິການແຫ່ງຊາດລາວ, ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ທັງເປັນປະທານສະໂມສອນເບສະຫວັນ FC ພ້ອມດ້ວຍຫົວໜ້າທີມ, ຄູຝຶກ ແລະ ນັກກິລາ ຕະຫຼອດຮອດຜູ້ປົກຄອງເຂົ້າຮ່ວມຢ່າງຫຼວງຫຼາຍ. ລາຍການດັ່ງກ່າວສຳລັບ U12 ປີ ມີ 11 ທີມເຂົ້າຮ່ວມ. ຜ່ານການແຂ່ງຂັນຜົນປາກົດວ່າ ລາງວັນຊະນະເລີດເປັນຂອງເບສະຫວັນ FC A ໄດ້ຮັບຂັນແຊ້ມ ຫຼຽນຄຳ ພ້ອມເງິນ 4 ລ້ານກີບ, ຮອງຊະນະເລີດສະໂມສອນບານເຕະໂຮງຮຽນ KNC ໄດ້ຮັບຫຼຽນເງິນ, ຂັນ ແລະ ເງິນສົດ 2,500,000 ກີບ ແລະ ອັນດັບທີ 3 ເປັນຂອງສະໂມສອນແສງດາລາ ໄດ້ຮັບຫຼຽນທອງ, ຂັນ ແລະ ເງິນສົດ 1,500,000 ກີບ. ສ່ວນ U10 ປີ ມີແປດທີມເຂົ້າຮ່ວມ. ຜ່ານການແຂ່ງຂັນຜົນປາກົດວ່າ ຊະນະເລີດເປັນຂອງເບສະຫວັນ FC A ໄດ້ຮັບຂັນແຊ້ມ ຫຼຽນຄຳ ພ້ອມເງິນ 4 ລ້ານກີບ, ຮອງຊະນະເລີດເບສະຫວັນ FC B ໄດ້ຮັບຫຼຽນເງິນ, ຂັນ ແລະ ເງິນສົດ 2,500,000 ກີບ ແລະ ອັນດັບທີ 3 ເປັນຂອງສະໂມສອນ PTK ຢູໄນເຕັດ ໄດ້ຮັບຫຼຽນທອງ, ຂັນ ແລະ ເງິນສົດ 1,500,000 ກີບ. ພ້ອມນີ້ໃນອາທິດຕໍ່ໄປ ໃນໄລຍະທ້າຍເດືອນພຶດສະພາ, ສະໂມສອນເບສະຫວັນຍັງຈະສືບຕໍ່ຈັດການແຂ່ງຂັນບານເຕະເຍົາວະຊົນ ຮຸ່ນອາຍຸ 14 ແລະ 16 ປີຂຶ້ນຕື່ມອີກດ້ວຍ. ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ, ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ, ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ເຊິ່ງບົດບາດນີ້ມະນຸດເຮົາບໍ່ສາມາດຈະເຮັດແທນໄດ້. ພ້ອມນີ້ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້າ, ນ້ຳຕົກ, ອ່າງເກັບນ້ຳເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ຮຽນຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງຮ່ວມຊາດທັງຫຼາຍທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ຂໍອະນຸຍາດແຈ້ງມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງປະຊາຊົນຊາບວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີເປັນວັນປູກຕົ້ນໄມ້ແຫ່ງຊາດ, ຊຶ່ງໄດ້ກຳນົດເອົາວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນ ກໍຄືປວງທົ່ວສັງຄົມ ໃຫ້ເຫັນໄດ້ຄວາມສຳຄັນຂອງປ່າໄມ້, ການປົກປັກຮັກສາ ແລະ ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ, ຊຶ່ງບົດບາດນີ້ມະນຸດເຮົາສາມາດຈະເຮັດແທນໄດ້. ພ້ອມນີ້ ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງການກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້ານ້ຳຕົກ, ອ່າງເກັບນ້ຳ ເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ຊຶ່ງໄດ້ປະກອບສ່ວນອັນສຳຄັນຕໍ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ດັ່ງທີ່ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ເວົ້າໄວ້ວ່າ ປ່າໄມ້ຄືຄຳຂຽວຂອງຊາດ. ບັນດາທ່ານທີ່ຮັກແພງທັງຫຼາຍ, ຍ້ອນເຫັນບົດບາດຄວາມໝາຍຄວາມສຳຄັນຂອງປ່າໄມ້ຕໍ່ກັບການພັດທະນາເສດຖະກິດສັງຄົມຂອງຊາດ, ການປົກປັກຮັກສາປ່າໄມ້ກໍຄືການປັບປຸງຊີວິດການເປັນຢູ່ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ໃນວັນທີ 9 ກຸມພາ ປີ 1980 ສະພາລັດຖະມົນຕີໄດ້ອອກມະຕິຕົກລົງສະບັບເລກທີ 48/ສພລຖ ວ່າດ້ວຍການກຳນົດເອົາວັນທີ 1 ມິຖຸນາ ຊຶ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດ. ຕະຫຼອດໄລຍະກວ່າ 46 ປີທີ່ຜ່ານມາ, ພັກ ແລະ ລັດຖະບານຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ວຽກງານຄຸ້ມຄອງປ່າໄມ້ ໂດຍກຳນົດນະໂຍບາຍ, ກົດໝາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ກ່ຽວຂ້ອງໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້ ແລະ ດິນປ່າໄມ້ໃຫ້ແທດເໝາະກັບແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ເຖິງຢ່າງໃດກໍຕາມ, ການປົກປັກຮັກສາປ່າໄມ້ຍັງມີສິ່ງທ້າທາຍ ແລະ ຜົນກະທົບທາງກົງ ແລະ ທາງອ້ອມຕໍ່ປ່າໄມ້ ແລະ ທີ່ດິນປ່າໄມ້, ໂດຍສະເພາະແມ່ນການຖາງປ່າ ແລະ ຈູດປ່າທີ່ມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ລວມທັງການບຸກລຸກ ຈັບຈອງຊື້ຂາຍພື້ນທີ່ດິນສາມປະເພດປ່າ. ຜ່ານມາກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບກະຊວງ, ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ເພື່ອຄົ້ນຄວ້າ, ກຳນົດນະໂຍບາຍ, ອອກວິທີການໃນການແກ້ບັນຫາດັ່ງກ່າວ, ຄຽງຄູ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນເຂດປ່າໄມ້ ດ້ວຍການຮັບຮູ້ສິດນຳໃຊ້ທີ່ດິນ, ຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນການນຳໃຊ້ທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ ຕາມຄຳສັ່ງສະບັບເລກທີ 20 ນຍ ເພື່ອສົ່ງເສີມການຜະລິດ ແລະ ສ້າງເສດຖະກິດຄອບຄົວຮູບແບບຕ່າງໆ ທີ່ເໝາະສົມຕາມທ່າແຮງຂອງແຕ່ລະທ້ອງຖິ່ນ. ເພື່ອຜັນຂະຫຍາຍມາດຕາ 60 ແລະ 164 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ນຍ ແລະ ຄຳສັ່ງເລກທີ 11 ນຍ ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070 ກສ ລົງວັນທີ 19 ພຶດສະພາ ປີ 2026 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ນອກຈາກນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 121,000 ກວ່າກິໂລກຣາມ, ກ່າເບ້ຍໄມ້ 25,100,000 ກວ່າເບ້ຍ ແລະ ປູກໄມ້ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ ປີ 2026 ນີ້, ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມກັນຈັດພິທີສ້າງຂະບວນການປູກໄມ້ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຢູ່ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 50 ເຮັກຕາ. ໃນນັ້ນ, ຊະນິດພັນໄມ້ທີ່ຈະນຳໄປປູກແມ່ນມີໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະທິນເທພາ ຈຳນວນ 80,000 ກວ່າເບ້ຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ໄດ້ກຳນົດເອົາ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ໜຶ່ງຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ ປີ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ກາຍເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນເຂົ້າໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຂໍຂອບໃຈ. ໂອກາດນີ້, ດັ່ງນັ້ນ ທ່ານ ລິນຄຳ ດວງສະຫວັນ ຍັງຮຽກຮ້ອງເຖິງປວງຊົນລາວທັງຊາດ ຈົ່ງເຊີດຊູສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າ ໄປຄຽງຄູ່ກັບການຄຸ້ມຄອງ, ປົກປັກຮັກສາປ່າໄມ້ ອັນເປັນມໍລະດົກໂລກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ. ເຮັດໃຫ້ຊັບພະຍາກອນປ່າໄມ້ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ກໍໄດ້ກຳນົດເອົາ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນຳໂດຍທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ທັງເປັນຫົວໜ້າຄະນະ ໄດ້ສົມທົບກັບບັນດາອົງການປົກຄອງບ້ານ, ກຸ່ມ ປກສ ບ້ານ ໄດ້ລົງແກ້ໄຂຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ເສັ້ນທາງຕັດໃໝ່ ບ້ານໜອງບົວທອງ ຫາ ໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ພຶດສະພາ 2026 ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເຊິ່ງໃນການລົງຄັ້ງນີ້ແມ່ນຈະໄດ້ລົງເຮັດບົດບັນທຶກກ່າວເຕືອນຕໍ່ຜູ້ທີ່ລະເມີດໃນການຕິດຕັ້ງປ້າຍບໍ່ຖືກຕາມລະບຽບ, ການຕັ້ງປ້າຍ ແລະ ການວາງເຄື່ອງຂາຍຊະຊາຍ, ກີດຂວາງກວມເອົາເຂດສະຫງວນທາງ, ການຖິ້ມຂີ້ເຫຍື້ອ, ສິ່ງເສດເຫຼືອໃນການກໍ່ສ້າງ, ເຮັດໃຫ້ເກີດຄວາມເປິເປື້ອນບໍ່ຈົບງາມ. ພາຍຫຼັງການລົງເຮັດບົດບັນທຶກກ່າວເຕືອນແລ້ວ, ຫາກພົບເຫັນອີກຈະໄດ້ປະຕິບັດຕາມລະບຽບ ແລະ ປັບໃໝ. ຊັ້ນມື້ນີ້ພວກເຮົາກະພ້ອມດ້ວຍທີມງານຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງສີໂຄດຕະບອງ ໄດ້ມາແກ້ໄຂບັນຫາການວາງເຄື່ອງຊະຊາຍເນາະ ເປັນຕົ້ນແມ່ນບັນດາປ້າຍໂຄສະນາ ແລະ ອຸປະກອນກົນຈັກຕ່າງໆ ທີ່ບັນດາຫ້າງຮ້ານຢູ່ລຽບຕາມເສັ້ນທາງໜອງບຶກ ໜອງບົວທອງນີ້ ຖືວ່າກະຍັງພົບເຫັນຫຼາຍໆພາກສ່ວນ ຫຼາຍໆຜູ້ປະກອບການ ໄດ້ມີການລະເມີດກ່ຽວກັບການວາງສິ່ງກີດຂວາງຢູ່ຕາມເສັ້ນທາງ. ໃນເມື່ອປະຊາຊົນກາຍໄປກາຍມາ ອາດຈະພົບເຫັນເນາະ ຢູ່ເສັ້ນທາງດັ່ງກ່າວ ດຽວນີ້ກໍໄດ້ມີການພັດທະນາຂ້ອນຂ້າງຈະຫຼາຍ. ສະນັ້ນ ບັນຫາທີ່ຕາມມາຕິດພັນກັບການພັດທະນາ ກໍແມ່ນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ໂດຍສະເພາະເສັ້ນທາງດັ່ງກ່າວນີ້ ກໍຖືວ່າເປັນຜູ້ປະກອບການທຸລະກິດຈາກທາງຕ່າງປະເທດເນາະ ຂ້ອນຂ້າງຫຼາຍ ແລະ ກໍມີທັງຄົນລາວກໍມີເນາະ. ເພາະສະນັ້ນ ບັນດາການຈັດຕັ້ງລະບຽບການຕ່າງໆ ຖືວ່າກໍຍັງບໍ່ທັນເຂົ້າສູ່ລະບຽບໄດ້ດີເທົ່າທີ່ຄວນ. ສະນັ້ນ ກຳມະການຂອງພວກເຮົາມື້ນີ້ກໍໄດ້ມາລົງສົມທົບກັບ ໂດຍສະເພາະກໍແມ່ນບັນດາຫ້ອງການ ຍທຂ, ຫ້ອງການ ຄບຕ ແລະ ກະອົງການປົກຄອງບ້ານ ລວມເຖິງ ປກສ ກຸ່ມ ໄດ້ສົມທົບກັນລົງມາ ແລະ ຫ້ອງການຖະແຫຼງຂ່າວວັດທະນະທຳຂອງເມືອງ ເພື່ອມາແກ້ໄຂ. ຈຸດປະສົງຂອງມື້ນີ້ກໍແມ່ນ ຫຼັກໆ ເຮົາຊິໄດ້ມາເຮັດການບົດບັນທຶກຮ່ວມ ແລະ ການແຈ້ງເຕືອນກ່ອນ. ຄັນຖ້າຫາກວ່າຍັງມີບັນດາພາກສ່ວນຕ່າງໆ ທີ່ຍັງບໍ່ທັນຈັດຕັ້ງປະຕິບັດຕາມການແຈ້ງເຕືອນໃນຄັ້ງນີ້ ໂດຍສະເພາະກໍແມ່ນບົດບັນທຶກທີ່ວ່າເຮົາຈະໄດ້ເຮັດຮ່ວມກັບຜູ້ປະກອບການນີ້ ຄັນຖ້າຫາກວ່າໃນຄັ້ງໜ້າເນາະ ຍັງບໍ່ໄດ້ຮັບການແກ້ໄຂ ພວກເຮົາກໍຈະໄດ້ມີການສືບຕໍ່ລົງມາແກ້ໄຂຕື່ມ ໂດຍກໍຊິໄດ້ຖືການຈັດຕັ້ງປະຕິບັດລະບຽບເປັນຫຼັກເນາະ ເປັນຕົ້ນກໍແມ່ນການຍົກຍ້າຍສິ່ງກີດຂວາງ ຫຼືວ່າອາດຈະມີການສຶກສາອົບຮົມ ແລະ ຕິດພັນກັນນັ້ນອາດຈະມີການປັບໃໝຕາມລະບຽບການທີ່ທາງຂັ້ນເທິງໄດ້ວາງອອກຫັ້ນເນາະ. ຄັນຊັ້ນ ເພື່ອຄວາມເປັນລະບຽບຮຽບຮ້ອຍຢູ່ພາຍໃນສັງຄົມຂອງພວກເຮົາ ກໍໂດຍສະເພາະພາຍໃນເສັ້ນທາງສາຍຫຼັກຂອງເມືອງ ຈຶ່ງຮຽກຮ້ອງພໍ່ແມ່ປະຊາຊົນຜູ້ປະກອບການທັງໝົດເນາະ ພາຍໃນທົ່ວເມືອງນີ້ ກໍຢາກໃຫ້ເອົາໃຈໃສ່ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເປັນຕົ້ນແມ່ນການວາງສິ່ງກີດຂວາງຕ່າງໆ ບໍ່ວ່າຈະເປັນປ້າຍໂຄສະນາ ຫຼືວ່າການຈອດຍານພາຫະນະທີ່ບໍ່ຖືກຕ້ອງຕາມລະບຽບ ຢູ່ບົນທາງຟຸດບາດ, ທາງຄົນຍ່າງ ຫຼື ເສັ້ນທາງຕ່າງໆ ທີ່ມີການສັນຈອນແອອັດ ເປັນຕົ້ນແມ່ນບັນດາຕິດພັນກັບຕະຫຼາດເນາະ ຫຼືວ່າຮ້ານຄ້າຂາຍຕ່າງໆ ຢູ່ພາຍໃນເມືອງ ກໍໃຫ້ບັນດາພໍ່ແມ່ພີ່ນ້ອງເອົາໃຈໃສ່ຊ່ວຍ ແລະ ອີກອັນໜຶ່ງຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ມັນກໍຕິດພັນກັບເສັ້ນທາງໜອງບຶກ ໜອງບົວທອງ ກໍມີບັນຫາການຖິ້ມຂີ້ເຫຍື້ອຊະຊາຍ. ອັນນີ້ກໍຢາກໃຫ້ພໍ່ແມ່ປະຊາຊົນຜູ້ທີ່ເດີນທາງກາຍໄປກາຍມາ ກໍຊ່ວຍເປັນຫູເປັນຕາຊ່ວຍກັນເນາະ. ຄັນຖ້າຫາກວ່າພົບເຫັນ ກໍຊ່ວຍແຈ້ງໃຫ້ທາງອຳນາດການປົກຄອງບ້ານ ຫຼືວ່າອົງການປົກຄອງເມືອງເນາະ ບໍ່ວ່າຈະເປັນການຖ່າຍຮູບ ຫຼືວ່າວິດີໂອບຸກຄົນທີ່ວ່າມາຖິ້ມ ໃຫ້ເຫັນປ້າຍຄັກແນ່ເນາະ. ເພາະສະນັ້ນ ຄັນຖ້າຫາກວ່າເຮົາຊ່ວຍກັນຄົນລະເລັກລະໜ້ອຍ ຂ້າພະເຈົ້າເຊື່ອວ່າບັນຫາດັ່ງກ່າວກໍຈະຄ່ອຍໆດີຂຶ້ນເນາະ. ເຈົ້າ ຂໍຂອບໃຈ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງ ຍັງໄດ້ຝາກເຖິງທຸກພາກສ່ວນ ຕະຫຼອດຮອດຜູ້ປະກອບການທີ່ຄ້າຂາຍ ຢູ່ເຂດເສັ້ນທາງດັ່ງກ່າວ ຈົ່ງເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ ເພື່ອຊ່ວຍກັນເຮັດໃຫ້ເມືອງສີໂຄດຕະບອງຮັບປະກັນໄດ້ຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ທ່ານ ເຮນຣິກ ແອນເດີເຊັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ກ່າວວ່າ ໜຶ່ງໃນໂຄງການບຸລິມະສິດທີ່ສະທ້ອນເຖິງຄວາມມຸ່ງໝັ້ນດັ່ງກ່າວຄື ໂຄງການເບຍລາວສານຝັນໃຫ້ນ້ອງ ເຊິ່ງໄດ້ລິເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2010. ປີນີ້ຖືເປັນປີທີ 15 ທີ່ໂຄງການໄດ້ເປັນກຳລັງສຳຄັນໃນການສົ່ງເສີມການສຶກສາ ແລະ ພັດທະນາຊັບພະຍາກອນມະນຸດຂອງລາວ. ສຳລັບປີ 2026 ນີ້, ບໍລິສັດໄດ້ສືບຕໍ່ມອບທຶນການສຶກສາລວມມູນຄ່າກວ່າ 1.4 ຕື້ກີບ ໃຫ້ແກ່ນັກສຶກສາຈຳນວນ 150 ຄົນທີ່ມີຜົນການຮຽນດີເດັ່ນ ແຕ່ຂາດເຂີນທຶນຮອນໃນສີ່ມະຫາວິທະຍາໄລ ແລະ ສີ່ສະຖາບັນການສຶກສາຫຼັກທົ່ວປະເທດ ເຊັ່ນ ມະຫາວິທະຍາໄລແຫ່ງຊາດ, ມະຫາວິທະຍາໄລສຸພານຸວົງ, ມະຫາວິທະຍາໄລສະຫວັນນະເຂດ ແລະ ມະຫາວິທະຍາໄລຈຳປາສັກ, ວິທະຍາໄລຄູປາກເຊ, ວິທະຍາໄລຄູສະຫວັນນະເຂດ, ສະຖາບັນວິຈິດສິນແຫ່ງຊາດ ແລະ ວິທະຍາໄລເຕັກນິກລາວເຢຍລະມັນ. ນັກສຶກສາທີ່ຜ່ານການຄັດເລືອກ ແລະ ສາມາດຮັກສາຜົນການຮຽນຕາມເງື່ອນໄຂ ຈະໄດ້ຮັບທຶນສະໜັບສະໜູນຈາກໂຄງການເບຍລາວສານຝັນໃຫ້ນ້ອງ ທີ່ກວມເອົາຄ່າທຳນຽມການຮຽນ, ອຸປະກອນການສຶກສາ ແລະ ຄ່າຄອງຊີບຈົນຈົບການສຶກສາ ຜ່ານໂຄງການເບຍລາວສານຝັນໃຫ້ນ້ອງ. ພວກເຮົາມີຄວາມພາກພູມໃຈທີ່ໄດ້ສືບຕໍ່ຄວາມມຸ່ງໝັ້ນໃນການປະກອບສ່ວນຊ່ວຍເຫຼືອສັງຄົມລາວ, ເຊິ່ງຖືເປັນສ່ວນໜຶ່ງໃນຄວາມຮັບຜິດຊອບຂອງບໍລິສັດ. ພວກເຮົາມີຄວາມເຊື່ອວ່າການສຶກສາແມ່ນຮາກຖານທີ່ແຂງແກ່ນທີ່ສຸດໃນການສ້າງໂອກາດ, ການເສີມສ້າງທ່າແຮງໃຫ້ແກ່ເຍົາວະຊົນ ແລະ ການວາງຮາກຖານເພື່ອອະນາຄົດທີ່ສົດໃສຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການນີ້ໄດ້ຖືກອອກແບບມາເປັນພິເສດເພື່ອສະໜັບສະໜູນນັກສຶກສາທີ່ມີຜົນການຮຽນດີເດັ່ນ ແຕ່ຂາດເຂີນດ້ານທຶນຮອນ, ເພື່ອໃຫ້ພວກເຂົາສາມາດເຂົ້າເຖິງການຮຽນຮູ້ຢ່າງຕໍ່ເນື່ອງ ແລະ ກ້າວຕາມຄວາມຝັນຂອງຕົນເອງໄດ້ຢ່າງໝັ້ນໃຈ. ພວກເຮົາຫວັງວ່າການສະໜັບສະໜູນໃນຄັ້ງນີ້ ຈະເປັນການເປີດປະຕູສູ່ໂອກາດທີ່ດີ ແລະ ສ້າງການປ່ຽນແປງໃນທາງບວກໃຫ້ແກ່ຊີວິດຂອງເຂົາເຈົ້າ. ພ້ອມນັ້ນ, ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ກໍໄດ້ກ່າວວ່າ ເມື່ອບໍລິສັດມີການເຕີບໃຫຍ່ຂະຫຍາຍຕົວ, ມີກຳໄລ ແລະ ເຮັດແນວໃດເພື່ອໃຫ້ກຳໄລຄືນແກ່ສັງຄົມ ແລະ ມີຄວາມຍືນຍົງ. ຕະຫຼອດ 15 ປີທີ່ພວກເຮົາໄດ້ປະຕິບັດມາ ກໍຄືໂຄງການເບຍລາວສານຝັນໃຫ້ນ້ອງ ເປັນອີກໂຄງການໜຶ່ງທີ່ສຳຄັນ ເພື່ອເປັນຂົວຕໍ່ໃຫ້ນ້ອງໆ ນັກສຶກສາມີໂອກາດໄດ້ຮັບເອົາຄວາມຮູ້ໃໝ່ໆ, ໄດ້ຮ່ຳຮຽນເອົາສິ່ງໃໝ່ໆ ແລະ ໄລຍະ 15 ປີມານີ້ ທາງໂຄງການໄດ້ມອບທຶນການສຶກສາໃນທົ່ວປະເທດ ຈຳນວນ 3,874 ຄົນ. ນັກສຶກສາທີ່ໄດ້ຮັບທຶນຈາກບໍລິສັດ ລ້ວນແຕ່ແມ່ນຄົນເກັ່ງ, ມີສີມື, ມີຄວາມຮູ້ຄວາມສາມາດ ແລະ ມີຄຸນນະພາບອອກໄປຮັບໃຊ້ສັງຄົມ. ດັ່ງທີ່ຫຼາຍທ່ານຊາບແລ້ວເນາະ, ບໍລິສັດເບຍລາວກໍເປັນບໍລິສັດໜຶ່ງທີ່ເປັນບໍລິສັດຜະລິດເຄື່ອງດື່ມ ແລະ ຈຳໜ່າຍອັນດັບຕົ້ນໆຂອງ ສປປ ລາວ ແລະ ກຳເນີດເກີດຂຶ້ນມາໃນໄລຍະລະບອບ ສປປ ລາວ ໃກ້ຄຽງກັນຫຼາຍເນາະ. ໃນເມື່ອບໍລິສັດມີການເຕີບໃຫຍ່ຂະຫຍາຍຕົວ, ມີການຈ້າງງານຫຼາຍຂຶ້ນ, ໄດ້ກຳໄລເນາະ, ກຳໄລກໍຄືເຮັດແນວໃດເພື່ອໃຫ້ກຳໄລຫັ້ນມັນຄືນແກ່ສັງຄົມ, ເປັນການ reinvest ອີກເທື່ອໜຶ່ງ, ເພາະວ່າພວກເຮົານີ້ຄຳນຶງເຖິງຫຼາຍແມ່ນເລື່ອງຄວາມຍືນຍົງເນາະ. ໜຶ່ງໃນໂປຣແກຣມທີ່ພວກເຮົາໄດ້ລົງມືປະຕິບັດຢູ່ໄດ້ 15 ປີມາແລ້ວ ກໍແມ່ນໂຄງການໃຫ້ທຶນນັກສຶກສາ ຫຼືວ່າໂຄງການເບຍລາວສານຝັນໃຫ້ນ້ອງເນາະ. ອັນນີ້ແມ່ນເປັນສ່ວນໜຶ່ງທີ່ພວກເຮົາເຫັນວ່າຈະເປັນຂົວຕໍ່ໃຫ້ນ້ອງນັກຮຽນ ເຮັດແນວໃດໃຫ້ພວກເຂົາເຈົ້າຫັ້ນມີໂອກາດໄດ້ຮັບຄວາມຮູ້ອັນໃໝ່ໆເນາະ, ໄດ້ຮຽນເອົາສິ່ງໃໝ່ໆ ແລະ ຜ່ານມາ 15 ປີນີ້ ມີຈຳນວນເຖິງ 3,874 ຄົນທີ່ພວກເຮົາໃຫ້ທຶນການສຶກສາໃນທົ່ວປະເທດນີ້. ແຕ່ທັງນັ້ນທັງນີ້ກໍບໍ່ໝາຍຄວາມວ່າຈະມາຮັບໃຊ້ບໍລິສັດເບຍລາວດອກ, ແຕ່ວ່າຮັບໃຊ້ທົ່ວປະເທດທົ່ວໄປເນາະ, ອາດຈະເປັນອົງການຈັດຕັ້ງຂອງພາກລັດເນາະ, ອາດຈະເຮັດນຳສຳນັກງານອົງການຕ່າງໆ ຫຼືວ່າອົງການຈັດຕັ້ງສາກົນ ແລະ ພວກເຂົາເຈົ້າສ່ວນຫຼາຍແມ່ນເປັນຄົນທີ່ມີສີມື ແລະ ມີຄຸນນະພາບເນາະ. ພ້ອມກັນນັ້ນ, ເຂົາເຈົ້າກໍໄດ້ມີການຝຶກຝົນຫຼໍ່ຫຼອມຕົນເອງຢູ່ໃນໂຮງຮຽນ ຫຼື ສະຖານທີ່ສຶກສາຕ່າງໆຫັ້ນ. ພະນັກງານທີ່ໄດ້ທຶນຂອງບໍລິສັດນີ້ ມີແຕ່ຄົນເກັ່ງເນາະ ອອກໄປຮັບໃຊ້ສັງຄົມ. ອັນນີ້ຢາກໃຫ້ເຫັນສັງຄົມວ່າ ສັງຄົມນີ້ເຫັນວ່າເບຍລາວນີ້ໄດ້ທຸ່ມເທ ແລະ ໄດ້ມີການລົງທຶນຫຼາຍໃນຂະແໜງການສຶກສານີ້. ແລະ ອີກອັນໜຶ່ງ ມັນກໍເປັນການຊ່ວຍເຫຼືອ ແລະ ການສະໜັບສະໜູນແນວຄິດ ຫຼືວ່າທິດທາງໃນການພັດທະນາປະເທດຊາດຂອງລັດຖະບານຂອງພວກເຮົາ. ຂໍຂອບໃຈ. ນອກນີ້ ທ່ານນາງ ເບ ແພງສຸພີ ຮອງຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ ໃຫ້ຮູ້ວ່າ ໂຄງການເບຍລາວສານຝັນໃຫ້ນ້ອງ ປີທີ 15 ກໍເປັນອີກໂຄງການໜຶ່ງທີ່ສຳຄັນໃນການສົ່ງເສີມໃຫ້ນັກສຶກສາໃນຂົງເຂດຕ່າງໆ ໄດ້ເຂົ້າເຖິງທຶນການສຶກສາ, ໂດຍສະເພາະແມ່ນນັກສຶກສາທີ່ມີຄວາມດຸໝັ່ນ, ຮຽນເກັ່ງ, ມີຄວາມຮູ້ຄວາມສາມາດ, ແຕ່ຍັງຂາດເຂີນທຶນການສຶກສາ. ສຳລັບໃນຂົງເຂດອາຊີວະສຶກສາ ແມ່ນໄດ້ຮັບທຶນການສຶກສາປີນີ້ເປັນປີທີ 3 ເຊິ່ງມີຈຳນວນເກົ້າຄົນ, ແຕ່ລະຄົນລ້ວນເປັນນັກສຶກສາທີ່ມີຄວາມຮູ້ຄວາມສາມາດ ແລະ ຈະກາຍເປັນຊ່າງທີ່ດີໄດ້ໃນອະນາຄົດ. ສະບາຍດີເນາະ, ຂ້າພະເຈົ້າຊື່ ເບ ແພງສຸພີ ເປັນຮອງຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ. ເຈົ້າ, ຖືວ່າມື້ນີ້ມາຮ່ວມໂຄງການ, ຖືວ່າຮ່ວມພິທີຮັບທຶນເນາະ ຂອງໂຄງການສານຝັນໃຫ້ນ້ອງ ປີທີ 15 ເຊິ່ງວ່າເອີ້ນວ່າໂຄງການນີ້ກໍເປັນໂຄງການໜຶ່ງທີ່ສຳຄັນເນາະ ທີ່ເອີ້ນວ່າເປັນການສົ່ງເສີມໃຫ້ນັກສຶກສາໃນຂົງເຂດຕ່າງໆ ໄດ້ເຂົ້າເຖິງ ເອີ້ນວ່າທຶນການສຶກສາ, ເຊິ່ງວ່າມັນກໍເປັນໂອກາດອັນດີທີ່ວ່າໃຫ້ນັກສຶກສາ ໂດຍສະເພາະນັກສຶກສາທີ່ເອີ້ນວ່າມີຄວາມດຸໝັ່ນ, ຮຽນເກັ່ງ, ມີຄວາມຮູ້ຄວາມສາມາດ, ແຕ່ຍັງເອີ້ນວ່າຍັງຂາດ ຫຼືວ່າທຶນໃນການເຂົ້າເຖິງການສຶກສານີ້ຍັງບໍ່ທັນພຽງພໍເນາະ. ຖືວ່າມັນກໍເປັນໂອກາດອັນດີທີ່ນ້ອງໆໄດ້ຮັບທຶນໃນໂຕນີ້ ເພື່ອມາເອີ້ນວ່າມາເຕີມເຕັມ ຫຼືວ່າມາສານຝັນໃຫ້ເຂົາເຈົ້າໃນການເຮັດກິດຈະກຳ ຫຼືວ່າໃນການຮຽນຂອງເຂົາເຈົ້າໃຫ້ມັນໄປເຖິງຝັນເນາະ. ກໍຄືແນວນັ້ນ. ສຳລັບວ່າຢູ່ໃນຂົງເຂດຂອງອາຊີວະສຶກສາເນາະ, ໃນເບື້ອງຂອງອາຊີວະກໍຄືການຝຶກອົບຮົມວິຊາຊີບ. ສຳລັບພວກເຮົາແລ້ວໃນປີນີ້ກໍຖືວ່າພວກເຮົາໄດ້ຮັບທຶນການສຶກສາເປັນປີທີ 3 ເຊິ່ງວ່ານັກສຶກສາຢູ່ໃນສົກນີ້ ພວກເຮົາກໍມີຢູ່ເກົ້ານ້ອງເນາະ ທີ່ໄດ້ຮັບທຶນ. ກໍຖືວ່າທັງໝົດນ້ອງໆຫັ້ນກໍຖືວ່າລ້ວນແຕ່ເປັນນັກສຶກສາທີ່ມີຄວາມຮູ້ຄວາມສາມາດ ແລ້ວກໍເອີ້ນວ່າສາມາດເປັນຊ່າງທີ່ດີໄດ້ໃນອະນາຄົດ. ເຊິ່ງວ່າຢູ່ໃນທຶນກໍຄືວ່າມັນເປັນເກນອັນໜຶ່ງທີ່ເຮັດໃຫ້ນ້ອງໆໄດ້ມີຄວາມບຸກບືນຫຼາຍຂຶ້ນ. ໝາຍຄວາມວ່າເກນຂອງໂຄງການກໍຄືນັກສຶກສາທຸກຄົນຕ້ອງໄດ້ຄະແນນ GPA ສະເລ່ຍ 2.8 ຂຶ້ນໄປ. ສະນັ້ນແລ້ວມັນກໍເປັນອັນໜຶ່ງທີ່ເຮັດໃຫ້ເຂົາເຈົ້າຕ້ອງໄດ້ບຸກບືນກວ່ານັກສຶກສາທົ່ວໄປ ເພື່ອເຮັດແນວໃດໃຫ້ຮັກສາທຶນນັ້ນໄດ້ຕະຫຼອດແຕ່ປີທຳອິດຈົນຮອດຕອນເຂົາເຈົ້າຈົບ. ເຈົ້າ, ແລ້ວກໍຫວັງວ່າທຶນການສຶກສາຄັ້ງນີ້ຈະສືບຕໍ່ໃຫ້ກັບນັກສຶກສາຂອງພວກເຮົາເນາະ. ປີນີ້ໄດ້ເກົ້າທຶນ, ປີໜ້າເພິ່ນອາດໃຈດີ ເພິ່ນຈະໃຫ້ຫຼາຍຂຶ້ນກວ່ານີ້ກໍໄດ້, ກໍຂອບໃຈລ່ວງໜ້າເນາະ ສຳລັບທຶນດີໆໃນການໃຫ້ນັກສຶກສາຂອງພວກເຮົາ ເພື່ອເຮັດໃຫ້ເຂົາເຈົ້າໄດ້ຕາມຝັນຂອງຕົວເອງໃຫ້ມີຜົນສຳເລັດ. ເຈົ້າ, ຂໍຂອບໃຈ. ແລະ ທ້າວ ຄຳເສົາ ສີພະເກດ ນັກສຶກສາຈາກສະຖາບັນວິຈິດສິນແຫ່ງຊາດ ກໍໄດ້ໃຫ້ສຳພາດວ່າ ທຶນການສຶກສານີ້ບໍ່ພຽງແຕ່ເປັນໂອກາດໃນດ້ານການສຶກສາເທົ່ານັ້ນ, ແຕ່ຍັງເປັນແຮງຜັກດັນໜຶ່ງທີ່ເຮັດໃຫ້ຢາກພັດທະນາຕົນເອງໃນດ້ານທັກສະຕ່າງໆ. ສຳລັບນ້ອງເອງທີ່ໄດ້ທຶນການສຶກສາມາຈາກໂຄງການເບຍລາວສານຝັນໃຫ້ນ້ອງຄັ້ງນີ້ ແມ່ນໄດ້ເອົາໄປໝູນໃຊ້ໃນການຂຽນບົດນິພົນ ແລະ ສາມາດແບ່ງເບົາຄ່າໃຊ້ຈ່າຍໄດ້ຫຼາຍພໍສົມຄວນ. ໂດຍ ສະບາຍດີ, ນ້ອງເອງຊື່ທ້າວ ຄຳເສົາ ສີພະເກດ ໂດຍ ກຳລັງສຶກສາຢູ່ສະຖາບັນວິຈິດສິນແຫ່ງຊາດ, ຕອນນີ້ຮຽນຢູ່ປີ 5 ໂດຍ ສຳລັບນ້ອງແລ້ວທຶນ ນ້ອງກະຮູ້ຢູ່ແລ້ວວ່າມີທຶນສຳລັບສົ່ງເສີມນັກສຶກສາຊີ້ນະ ຜູ້ທີ່ດ້ອຍໂອກາດຊີ້ ນ້ອງກໍເລີຍຕັ້ງໃຈບຸກບືນ. ນ້ອງຄິດວ່າສຳລັບທຶນການສຶກສາທຶນນີ້ບໍ່ພຽງແຕ່ແບບເປັນທຶນ ຫຼືວ່າໂອກາດທາງດ້ານການສຶກສາ, ແຕ່ເປັນແຮງຜັກດັນໜຶ່ງທີ່ເຮັດໃຫ້ນ້ອງຢາກພັດທະນາຕົນເອງທາງດ້ານທັກສະ ແລະກະສີມືຕ່າງໆ ເພື່ອຫວັງວ່າອະນາຄົດຈະເປັນສ່ວນໜຶ່ງຂອງອົງກອນເບຍລາວເຮົານີ້. ໂດຍ ສຳລັບນ້ອງແລ້ວກະປີນີ້ກະເປັນປີສຸດທ້າຍເນາະ, ນ້ອງກະໄດ້ທຶນມາຈາກອັນເບຍລາວ, ນ້ອງກະເອົາໄປໝູນໃຊ້ໃນການເຮັດບົດນິພົນຂອງນ້ອງ ໂດຍ ກະແບ່ງເບົາໄດ້ເປັນສ່ວນຫຼາຍເລີຍແຫຼະ. ໂດຍ ກະກ່ອນອື່ນໝົດກະເຮົາຕ້ອງມີຄວາມຫວັງກ່ອນວ່າ ເມື່ອເຮົາຢາກໄດ້ຊີ້ນະ ເຮົາກໍຕ້ອງບຸກບືນເພື່ອໃຫ້ໄດ້ເປົ້າໝາຍນັ້ນມາຊີ້ນະ. ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີປະທານສະມາຄົມກິລາສີຣຶມເກົາຫຼີ, ມີຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ເມືອງ, ປະທານໂຮງຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ບັນດາຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ າມ ໄດ້ຂຶ້ນກ່າວຈຸດປະສົງໃນການສ້າງຕັ້ງສູນສົ່ງເສີມກິລາສີລຶ້ມ ໃຫ້ຮູ້ວ່າ ການກໍ່ສ້າງສູນແຫ່ງນີ້ແມ່ນເພື່ອໃຫ້ກິລາສີລຶ້ມເປັນຂົວຕໍ່ແຫ່ງມິດຕະພາບ ດັ່ງທີ່ພວກເຮົາຈະໄດ້ເຫັນໃນລະດັບພິທີຕໍ່ໄປ, ໂດຍສະເພາະແມ່ນການມອບຮັບຜ້າຮັດແອວສັດບ້າ ແລະ ຊຸດກິລາ. ຜ້າສັດບ້ານີ້ບໍ່ແມ່ນພຽງແຕ່ອຸປະກອນກິລາ, ແຕ່ແມ່ນສັນຍະລັກແຫ່ງຄວາມຜູກພັນ ແລະ ຄວາມເຄົາລົບເຊິ່ງກັນແລະກັນ ທີ່ນັກກິລາທຸກຄົນຕ້ອງຍຶດຖື. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ນັກຮຽນໄດ້ສວມໃສ່ຊຸດກິລາ ແລະ ຜ້າສັດບ້າທີ່ໄດ້ຮັບໃນຄັ້ງນີ້ ຈະເປັນການເລີ່ມຕົ້ນຂອງການຝຶກຝົນຮ່າງກາຍ ແລະ ລະບຽບວິໄນ ເພື່ອກ້າວສູ່ການເປັນນັກກິລາທີ່ມີຄຸນນະພາບໃນອະນາຄົດ. ໂຮງຮຽນຟ້າສີຄາມມີຄວາມມຸ່ງໝັ້ນທີ່ຈະເປັນສູນກາງໃນການບົ່ມເພາະນັກກິລາທີ່ມີຄຸນນະພາບ, ໂດຍໃຊ້ກິລາເປັນສື່ກາງໃນການສ້າງລະບຽບວິໄນ ແລະ ສາຍສຳພັນອັນດີງາມລະຫວ່າງຊາວລາວ ແລະ ຊາວເກົາຫຼີ. ທັງນີ້ກໍເພື່ອເປັນການແລກປ່ຽນດ້ານກິລາ, ການສຶກສາ ລະຫວ່າງລາວ-ເກົາຫຼີ. ງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນພິເສດ, ເນື່ອງຈາກວ່າເປັນຈຸດເລີ່ມຕົ້ນຂອງໂຄງການສຶກສາກິລາສີລຶ້ມ ທີ່ວາງແຜນຂັບເຄື່ອນໂດຍທ່ານ ກົມ ແດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ. ໂຮງຮຽນໄດ້ນຳກິລາສີລຶ້ມຂອງເກົາຫຼີມາປັບໃຊ້ໃນພື້ນທີ່ການສຶກສາ ເພື່ອສົ່ງເສີມການເຕີບໂຕທີ່ດີຂອງນັກຮຽນ, ສ້າງຈິດສຳນຶກຄວາມເປັນຊຸມຊົນໂດຍຜ່ານຄຸນຄ່າ ເຊັ່ນ ຈິດໃຈແຫ່ງການທ້າທາຍ, ມາລະຍາດ, ຄວາມເຄົາລົບ, ຄວາມຮ່ວມມື ແລະ ຄວາມອົດທົນ ໂດຍສະເພາະ. ເຊິ່ງງານດັ່ງກ່າວນີ້ບໍ່ໄດ້ພຽງແຕ່ເປັນການເປີດຕົວກິດຈະກຳກິລາຂອງໂຮງຮຽນເທົ່ານັ້ນ, ແຕ່ຍັງເປັນເວທີສະທ້ອນໃຫ້ເຫັນຄຸນຄ່າທາງດ້ານການສຶກສາກິລາພື້ນເມືອງເກົາຫຼີ, ພ້ອມທັງເປັນພື້ນຖານສຳຄັນຂອງການແລກປ່ຽນບົດຮຽນດ້ານກິລາ ແລະ ການສຶກສາລະຫວ່າງລາວ-ເກົາຫຼີ. ທາງໂຮງຮຽນເຫັນວ່າ ກິລາສີລຶ້ມບໍ່ແມ່ນພຽງການຝຶກຝົນທັກສະກິລາ, ແຕ່ເປັນເຄື່ອງມືທາງດ້ານການສຶກສາ ທີ່ສາມາດປູກຝັງວັດທະນະທຳແຫ່ງການເຄົາລົບ, ການຝຶກຝົນຕົນເອງ ແລະ ການເຕີບໂຕຮ່ວມກັນ. ຈາກນັ້ນ, ທ່ານ ບຸນຊູ ພະວິເສດ ຍັງໄດ້ມີຄຳເຫັນວ່າ ສູນສົ່ງເສີມກິລາສີລຶ້ມ, ກິລາມວຍປ້ຳພື້ນເມືອງຂອງເກົາຫຼີແຫ່ງນີ້ ຖືເປັນພື້ນຖານໂຄງລ່າງທີ່ສຳຄັນໃນການພັດທະນາຊັບພະຍາກອນມະນຸດຂອງເມືອງນາຊາຍທອງ. ກິລາບໍ່ພຽງແຕ່ຊ່ວຍສ້າງສຸຂະພາບທີ່ແຂງແຮງເທົ່ານັ້ນ, ແຕ່ຍັງເປັນບ່ອນຝຶກຝົນຄວາມອົດທົນ, ລະບຽບວິໄນ, ຄວາມສາມັກຄີ ແລະ ນ້ຳໃຈນັກກິລາໃຫ້ແກ່ເຍົາວະຊົນ. ເຊື່ອໝັ້ນວ່າສູນແຫ່ງນີ້ຈະເປັນແຫຼ່ງປູກຝັງພອນສະຫວັນ, ສ້າງນັກກິລາທີ່ດີ ແລະ ເປັນກຳລັງແຮງສຳຄັນ, ເປັນໃບໜ້າໃບຕາໃຫ້ແກ່ເມືອງ ແລະ ປະເທດຊາດໃນອະນາຄົດ, ພ້ອມທັງເປັນຂົວຕໍ່ທາງດ້ານວັດທະນະທຳ, ການຮັດແໜ້ນຄວາມສາມັກຄີລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນ, ທ່ານ ຈອງ ສຸງກຶນ ປະທານສະມາຄົມສີລຶ້ມເມືອງຢອງອິນ ຍັງໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ ພິທີໃນຄັ້ງນີ້ບໍ່ແມ່ນພຽງແຕ່ການເລີ່ມຕົ້ນຂອງທີມກິລາໜຶ່ງເທົ່ານັ້ນ, ແຕ່ເປັນຈຸດເລີ່ມຕົ້ນທີ່ສຳຄັນໃນການເປີດໂອກາດໃຫ້ນັກຮຽນມີຄວາມຝັນ ແລະ ຄວາມທ້າທາຍໃໝ່, ໂດຍສະເພາະກິລາສີລຶ້ມເປັນກິລາດັ້ງເດີມຂອງເກົາຫຼີ ໄດ້ເຂົ້າມາເຊື່ອມກັບພາກການສຶກສາຂອງລາວ ເພາະຊ່ວຍສົ່ງເສີມການເຕີບໂຕຂອງນັກຮຽນ, ນັບວ່າມີຄວາມໝາຍຫຼາຍ, ຫວັງວ່າຈະເປັນໂອກາດອັນດີທີ່ຊ່ວຍໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນຜ່ານດ້ານການສຶກສາ ແລະ ກິລາ. ກິລາສີລຶ້ມບໍ່ແມ່ນກິລາທີ່ແຂ່ງຂັນກຳລັງພຽງຢ່າງດຽວ, ແຕ່ເປັນກິລາທີ່ສອນເລື່ອງມາລະຍາດ, ຄວາມອົດກັ້ນ, ຄວາມເຄົາລົບ ແລະ ຄວາມອົດທົນໄປພ້ອມກັນ. ນັກຮຽນສາມາດຮຽນຮູ້ວິທີຄວບຄຸມຕົນເອງ, ຮູ້ຈັກເຄົາລົບຄູ່ແຂ່ງ, ຝຶກຝົນຈິດໃຈໃນການຮ່ວມມືກັບຄົນອື່ນຜ່ານການຝຶກຊ້ອມ ແລະ ການແຂ່ງຂັນ. ດັ່ງນັ້ນຈຶ່ງເຫັນວ່າສີລຶ້ມເປັນກິລາທີ່ມີຄຸນຄ່າຢ່າງຫຼາຍ, ບໍ່ພຽງແຕ່ພັດທະນາຮ່າງກາຍ, ແຕ່ຍັງມີຄຸນຄ່າໃນດ້ານການສ້າງຄຸນລັກສະນະນິໄສອີກດ້ວຍ. ພ້ອມຫວັງວ່າກິລານີ້ຈະບໍ່ພຽງແຕ່ເປັນການແນະນຳວັດທະນະທຳດັ້ງເດີມຂອງເກົາຫຼີເທົ່ານັ້ນ, ແຕ່ຈະເປັນຂົວເຊື່ອມໃຫ້ເຍົາວະຊົນຂອງສອງປະເທດໄດ້ເຂົ້າໃຈ ແລະ ເຄົາລົບກັນຫຼາຍຂຶ້ນ. ຄາດວ່າໃນຕໍ່ໜ້າຈະມີການແລກປ່ຽນອີກຫຼາຍຮູບແບບທີ່ປະສານທັງການສຶກສາ, ກິລາ ເພື່ອໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນ. ສະນັ້ນ, ຢາກຈະຝາກເຖິງນັກຮຽນທຸກຄົນ, ຂໍໃຫ້ເຫັນຄຸນຄ່າຂອງຂະບວນການຫຼາຍກວ່າຜົນການແພ້ຊະນະ ແລະ ຂໍໃຫ້ເຕີບໂຕດ້ວຍຄວາມພາກພຽນ ແລະ ຫົວໃຈທີ່ດີງາມ.